ສະບາຍດີທຸກຄົນເນາະ, ມື້ນີ້ເນາະ ເລກະຈິມາພາທຸກຄົນສະໝັກບັນຊີເທຣດເນາະ, ກະຈະເປັນຕົວໃໝ່ເນາະ ຫຼືວ່າຊື່ມັນກະປະມານບິດເທຣດນີ້ແຫຼະເນາະ, ໂດຍປະມານນັ້ນເນາະ, ກະອ່ານອອກກະປະມານນັ້ນ ແຕ່ວ່າກະຊິຖືກຫຼືບໍ່ຖືກກະຍັງບໍ່ຮູ້ເນາະ. ມາ ແນວຂັ້ນຕອນໃນການສະໝັກຂອງມັນເນາະ, ເຮົາຕ້ອງກຽມເມວມາເດີທຸກຄົນເດີ. ຄັນໃຜບໍ່ມີແອັບເມວຕົວນີ້ກະໃຫ້ຕ້ອງໄປໂຫຼດມາເນາະ, ແລ້ວໃຫ້ກຽມແອັບ 2FA ຕົວນີ້ໄວ້ເນາະ ເພື່ອຈະເປີດ 2FA ເນາະ. ທ້າຍໆ ເລກກະຈະເປີດ 2FA ໄວ້. ໃຜບໍ່ມີແມ່ນໄປຄົ້ນຫາເນາະ, ພິມຕາມຊື່ນີ້ເລີຍ ຄົ້ນຫາໄວ້ເນາະ. ທຳອິດເຮົາເຂົ້າໄປອັນເມວກ່ອນເນາະ, ເຂົ້າໄປເມວເພື່ອຈະໄປທຳການຄັດລອກເມວເນາະ, ຄລິກເຂົ້າໄປໂປຣໄຟລ໌ເນາະ. ຄັນວ່າໃຜບໍ່ມີເນາະ ກະຕ້ອງໄດ້ສ້າງເມວກ່ອນເນາະ, ຄັນວ່າມີຢູ່ໃນເຄື່ອງແລ້ວກະສາມາດເອົາຢູ່ໃນເຄື່ອງນັ້ນສະໝັກໄດ້ເລີຍເນາະ. ຄລິກເຂົ້າມາໂປຣໄຟລ໌ແບບນີ້ປຶບ ເຂົ້າມາຈັດການບັນຊີເນາະ, ແລ້ວເຂົ້າມາຂໍ້ມູນສ່ວນບຸກຄົນເນາະ. ແລ້ວກະມາຄັດລອກເອົາເມວເນາະ, ກ່ອງຂໍ້ມູນຕິດຕໍ່ນີ້. ແລ້ວກະຄັດລອກເອົາເລີຍເນາະ. ຄັດລອກເອົາເບິດນີ້ເນາະ, ແລ້ວກະກົດກັບ, ກົດກັບໃຫ້ມັນຢູ່ໜ້າຫຼັກແບບນີ້ເນາະ, ແລ້ວຄລິກອອກເນາະ. ແລ້ວເລຈະມີລິງໃຫ້ເນາະ ແບບນີ້ເນາະ, ເລຈະສົ່ງແບບນີ້ໃຫ້ເນາະ. ລິງທຳອິດເປັນລິງສະໝັກ, ລິງທີສອງເປັນຄລິບຕົວຢ່າງເນາະ. ຄລິກເຂົ້າໄປລິງທຳອິດນີ້ເນາະ ທີ່ວ່າສົ່ງໃຫ້ນີ້ເນາະ. ຄລິກເຂົ້າໄປເລີຍ ແລ້ວມັນກໍຈະເດ້ງເຂົ້າໄປເບຣົາເຊີກູເກີນເນາະ. ໂອເຄ ມັນຈະເດ້ງມາໜ້ານີ້ເນາະ. ກໍລະນີເຮົາບໍ່ຮູ້ພາສາອັງກິດເນາະ, ເຮົາກໍຄລິກໄມ້ຄູນອອກກ່ອນ ແລ້ວເລື່ອນໄປລຸ່ມສຸດເລີຍເນາະ, ເລື່ອນໄປລຸ່ມສຸດ ແລ້ວໃຫ້ມາປ່ຽນພາສານີ້ເປັນພາສາລາວເນາະ. ແປງເປັນພາສາລາວເລີຍ. ເດ ມັນກໍຈະເປັນພາສາລາວເນາະ. ແລ້ວບັດນີ້ເຮົາກໍກົດເຂົ້າໄປລິງອີກຄັ້ງໜຶ່ງເນາະ. ດຽວກົດກັບ ເຂົ້າໄປລິງນີ້ອີກຄັ້ງໜຶ່ງເນາະ. ປຶບ ເດ ມັນກໍຈະເປັນພາສາລາວໃຫ້ເຮົາເລີຍເນາະ. ຊ່ອງທຳອິດກໍຄືໃຫ້ທຸກຄົນນັ້ນໃສ່ຈີເມວເນາະ, ຈີເມວທີ່ວ່າຄັດລອກມາເມື່ອກີ້ຫັ້ນແຫຼະ. ຊ່ອງທີສອງນີ້ກໍຄືເຮົາຈະຕັ້ງລະຫັດຜ່ານໃໝ່ຂຶ້ນມາ, ຕັ້ງຂຶ້ນມາໃໝ່ເນາະ, ຕັ້ງແລ້ວຕ້ອງຈື່ເນາະ ລະຫັດຕົວນີ້ເນາະ. ດຽວເລຊິຕັ້ງກ່ອນ. ສຳຄັນເນາະ ລະຫັດຕົວນີ້ຕ້ອງຈື່ເນາະ, ຄຳວ່າບໍ່ຈື່ນີ້ກໍຈະເຂົ້າສູ່ລະບົບບໍ່ໄດ້ເນາະ. ແລ້ວຊ່ອງທີສາມເນາະ ກໍຄືຊື່ຫຼິ້ນເນາະ, ປ້ອນຊື່ຫຼິ້ນຂອງຕົນເອງນັ້ນລົງໄປ ວ່າເຮົາຢາກໄດ້ຊື່ຫຼິ້ນແບບໃດເນາະ, ແຕ່ວ່າຕ້ອງຕັ້ງເປັນພາສາອັງກິດເນາະ. ຄືເລກກໍຈະໃສ່ຊື່ເລເລີຍເນາະ, ຕາມດ້ວຍເລກທາງທ້າຍກໍໄດ້ເນາະ, ເລຈະໃສ່ເປັນ 8899 ແບບນີ້ກໍໄດ້ເນາະທຸກຄົນເນາະ, ຫຼືວ່າດຽວປະມານ 99 ເລີຍຊະເນາະ, 9 ສາມໂຕເລີຍ. ແລ້ວຊ່ອງສຸດທ້າຍເນາະ ກໍຄືລະຫັດແນະນຳເນາະ. ກໍລະນີມັນບໍ່ຂຶ້ນເນາະ, ກໍລະນີບໍ່ຂຶ້ນນະ ໃຫ້ເຮົາພິມໃສ່ເດີ, ພິມໃສ່ຕາມນີ້ໄດ້ເລີຍເນາະ, ຂຶ້ນຢູ່ໜ້າຈໍນີ້ເລີຍເດີເນາະ. ຄັນວ່າມັນຂຶ້ນແລ້ວກໍໂອເຄເນາະ, ແລະໃຫ້ເຮົາກົດແຄປໜ້າຈໍໄວ້ເນາະ, ແຄປໄວ້. ກໍລະນີເຮົາລືມລະຫັດຜ່ານບໍ ລືມເມວບໍ ເຮົາກໍຈະສາມາດໄປເບິ່ງຄືນໄດ້ເນາະ, ໃຫ້ແຄປໄວ້ເນາະ. ແລ້ວກໍໃຫ້ກົດລົງທະບຽນໄປເລີຍ. ໂອ້ ຄັນວ່າມັນຂຶ້ນມາແບບນີ້ ເອີ້ນວ່າຊື່ເຮົານີ້ເຄີຍໃຊ້ມາແລ້ວເນາະ. ດຽວໃສ່ຊື່ອີກກ່ອນ, ເຕີມອີກຕົວໜຶ່ງເນາະ, ແລ້ວກໍກົດລົງທະບຽນອີກຄັ້ງໜຶ່ງ. ນີ້ ມັນກໍຈະໄດ້ເນາະ. ຄັນວ່າມັນຂຶ້ນມາແບບນີ້ກໍກົດບັນທຶກໄປເລີຍ. ຕອນນີ້ມັນແຈ້ງໄປເນາະ, ແຈ້ງໄປທາງຈີເມວເດີ, ໃຫ້ເຮົາຄລິກອອກ. ເຂົ້າມາແອັບຈີເມວເນາະ, ເດ ມັນຈະແຈ້ງມາລະ. ລໍແປັບໜຶ່ງເນາະ. ເຫັນບໍ່? ມັນແຈ້ງມາຕົວທຳອິດນີ້ເນາະ, ແລ້ວກໍຄລິກເຂົ້າໄປ ແລ້ວກໍກົດໂຕສີເຫຼືອງນີ້ເລີຍ. ແລ້ວໃຫ້ເລືອກໂຕທີ່ວ່າເຮົາຈະເປີດເນາະ, ຜ່ານເບຣົາເຊີ, ເຮົາຈະເປີດຜ່ານເບຣົາເຊີໂຕເລິກກໍໄດ້. ຄລິກໂຕກູເກີນເລີຍ. ເຫັນບໍ່? ບັນຊີຂອງທ່ານໄດ້ຖືກເປີດໃຊ້ງານແລ້ວເນາະ. ບາດນີ້ເຮົາກໍປ້ອນອີເມວໃສ່ເນາະ, ອີເມວທີ່ວ່າເຮົາລົງທະບຽນເມື່ອກີ້ຫັ້ນເນາະ, ແລ້ວກະລະຫັດຜ່ານເມື່ອກີ້ຫັ້ນເນາະ. ພິມໃສ່ເລີຍ. ໂອເຄ ເຂົ້າສູ່ລະບົບເນາະ. ເດ ມັນກໍຈະເຂົ້າສູ່ໜ້າກຣາຟແບບນີ້ເລີຍເນາະ, ເຫັນບໍ່? ແລ້ວບາດນີ້ເນາະ ເລຈະພາທຸກຄົນນັ້ນໄປເປີດ 2FA ເນາະ, ໃຫ້ຄລິກເຂົ້າໄປສາມຂີດດ້ານເທິງກ້ຳຊ້າຍມືເນາະ. ແລ້ວຄລິກເຂົ້າໄປຊື່ຫຼິ້ນຂອງເຮົານີ້ເນາະ, ຊື່ຫຼິ້ນນີ້ ແລ້ວໃຫ້ເລື່ອນຂຶ້ນໄປລຸ່ມສຸດເນາະ. ເຫັນບໍ່? ມັນຈະມີຄຳວ່າເປີດ 2FA ຢູ່ລຸ່ມນີ້ເນາະ. ໃຫ້ທຸກຄົນນັ້ນກົດເປີດໄປເລີຍ. ກົດເປີດໄປປຶບ ບາດນີ້ລະຫັດຜ່ານເນາະ, ລະຫັດຜ່ານຕົວນີ້ກໍຄືລະຫັດທີ່ວ່າເຮົາລົງທະບຽນເມື່ອກີ້ຫັ້ນແຫຼະເນາະ. ເຮົາກໍກົດໃສ່ເລີຍ, ພິມໃສ່ເລີຍເນາະ. ຢ້ຳເນາະ, ຕົວນີ້ຕ້ອງໃສ່ໃຫ້ມັນຖືກແທ້ເດີເນາະ, ຄັນວ່າໃສ່ບໍ່ຖືກມັນຈະເປີດບໍ່ໄດ້ເນາະ. ພໍເຮົາທຸກຄົນນັ້ນໃສ່ລະຫັດຜ່ານຕົວນີ້ຖືກປຶບ ແລ້ວກໍໃຫ້ຄັດລອກເອົາລະຫັດຕົວນີ້ເນາະ, ລະຫັດສຳຮອງນີ້ ມັນຈະມີຄັດລອກຢູ່ແຈນີ້ເນາະ, ຄລິກເອົາເລີຍ. ຄັດລອກສຳເລັດແລ້ວ ມື້ນີ້ກົດອອກເນາະ. ກົດອອກແລ້ວມາເຂົ້າແອັບ 2FA ເນາະ, ຕົວນີ້ເຫັນບໍ່? ກໍຄືຕອນທີ່ວ່າເລຈຳໂຫຼດຕອນທຳອິດເນາະ, ໂຫຼດໄວ້ ໃຫ້ຄລິກເຂົ້າໄປ. ຄລິກເຂົ້າໄປແລ້ວ ມັນຄຳວ່າໂຫຼດມາໃໝ່ໆເນາະ ມັນຈະບໍ່ເປັນໜ້າຕາແບບນີ້ ມັນຈະມີຄຳວ່າເພີ່ມຢູ່ໜ້າຈໍນີ້ເລີຍແຫຼະເນາະ. ແຕ່ວ່າຄຳວ່າຜູ້ໃດເຄີຍເພີ່ມແລ້ວ ມັນຈະມີຢູ່ແຈລຸ່ມນີ້ເນາະ ໃຫ້ຄລິກເຂົ້າໄປແຈລຸ່ມນີ້ ໃບບວກນີ້ ແລ້ວກໍປ້ອນຄີການຕັ້ງຄ່າເນາະ. ໂຕນີ້ເປັນຊື່ເນາະ ເຮົາຈະຕັ້ງແບບໃດກໍໄດ້ຕາມໃຈເລີຍ. ລະຫັດໂຕນີ້ຄືໂຕທີ່ວ່າເຮົາຄັດລອກຈາກ BisTrack ຫັ້ນແຫຼະເນາະ ມາ ແລ້ວກໍວາງໃສ່ເນາະ ແລ້ວກໍກົດເພີ່ມເລີຍ. ມັນກໍຈະໄດ້ລະຫັດມາແບບນີ້ເນາະ ຢູ່ລຸ່ມນີ້ເຫັນບໍ່ເນາະ. ແລ້ວບັດນີ້ໃຫ້ເຂົ້າໄປ BisTrack ໂຕນີ້ອີກເນາະ. ບັດນີ້ເນາະ ຂັ້ນຕອນນີ້ເຮົາຕ້ອງເຮັດໄວໜ້ອຍໜຶ່ງເນາະ ກໍຄືກົດສົ່ງລະຫັດໂຕນີ້ ມັນຈະແຈ້ງໄປຫາເມວຂອງເຮົາເນາະ. ດຽວຊິເຮັດໃຫ້ເບິ່ງເດີ ກົດສົ່ງໄປເລີຍ ປຶບ ຕອນນີ້ສົ່ງໄປແລ້ວເນາະ ກົດອອກ. ບັດນີ້ເຂົ້າມາແອັບ Gmail ເນາະ ກົດກັບມາໜຶ່ງ ດຽວລໍຖ້ານີ້ ມັນຈະແຈ້ງລະຫັດ 2FA ໂຕນີ້ມາເນາະ ແລ້ວກໍໃຫ້ຄລິກເຂົ້າໄປເລີຍ ເພື່ອຈະຄັດລອກເອົາລະຫັດທີ່ວ່າເຂົາເຈົ້າແຈ້ງມາໃຫ້ເຮົາເນາະ ເຫັນບໍ່? ໂຕພິມໃຫຍ່ເນາະ AY469 ນີ້ເນາະ ຄັດລອກເອົາເລີຍ. ຄັດລອກປຶບ ແລ້ວກໍເຂົ້າໄປ BisTrack ນີ້ອີກຄັ້ງໜຶ່ງເນາະ ແລ້ວກໍກົດມາວາງໃສ່ລະຫັດຢືນຢັນໂຕນີ້. ແລ້ວໂຕນີ້ເດ້ ເປັນ 2FA ເນາະ ກໍຄືໃຫ້ໄປເອົາແອັບ ເອົາ U2FA ມາໃສ່ເນາະ ກໍຄືໂຕທີ່ວ່າເຮົາເພີ່ມລ່າສຸດນີ້ເນາະ ຕ້ອງຈື່ຊື່ມັນ ແລ້ວກໍບໍ່ໃຫ້ເວລາມັນເບິດເນາະ. ຕອນນີ້ເຮົາສາມາດຄັດລອກໄປໃສ່ໄດ້ເນາະ ຄລິກຄັດລອກ ແລ້ວກໍເອົາໄປວາງໃສ່ເນາະ ແລ້ວກໍກົດເປີດເລີຍ. ເປີດສຳເລັດແລ້ວກໍບໍ່ຖ້າບັນທຶກກໍໄດ້ເນາະ. ຕອນນີ້ເປີດສຳເລັດແລ້ວເນາະ ອັນນີ້ເຮົາບໍ່ຖ້າກຽມລະ ກົດໄມ້ຂູດອອກ. ເຫັນບໍ່ ມັນຈະເຫັນໝາຍຕິກອອກແບບນີ້ ເອີ້ນວ່າສຳເລັດ. ແລ້ວບັດນີ້ທົດສອບເບິ່ງເນາະວ່າເຮົາສາມາດເປີດສຳເລັດແລ້ວບໍ່. ຄລິກເຂົ້າໄປສາມຂີດດ້ານເທິງເນາະ ກຳຊ້າຍມື ແລ້ວໃຫ້ກົດອອກຈາກລະບົບ ແລ້ວກໍປ້ອນອີເມວເນາະ ລະຫັດຜ່ານ ອີເມວລະຫັດຜ່ານໃສ່ເນາະ ໂຕນີ້ນີ້ແຫຼະເນາະ ໂຕທີ່ວ່າເຮົາລົງທະບຽນມື້ກີ້ໆຫັ້ນແຫຼະ ແລ້ວກໍກົດເຂົ້າສູ່ລະບົບ. ມັນກໍຈະເອີ້ນວ່າແຈ້ງມາເປັນລະຫັດຄວາມຢືນຢັນຄວາມປອດໄພເນາະ. ເຮົາກໍຈະໄປຄັດລອກລະຫັດໂຕນັ້ນມາໃສ່ເບິ່ງວ່າໄດ້ແທ້ບໍ່. ໂຕລ່າສຸດເນາະ ຄັດລອກວາງໃສ່ ປຶບ ກົດສົ່ງ ຖືວ່າສຳເລັດເນາະ. ອັນນີ້ຄືວິທີສະໝັກເນາະ ກໍງ່າຍໆປະມານນີ້ເນາະ. ແລ້ວກໍຈະແນະນຳໃຫ້ອີກຄັ້ງໜຶ່ງເນາະ ຜູ້ໃດທີ່ວ່າສະໝັກຜ່ານລິງນີ້ນະ ກໍຄື ຫຼືວ່າລະຫັດເຊີນໂຕນີ້ນະ ກໍຄືຈະມີສິດພິເສດເນາະ ທີ່ວ່າຈະສາມາດເຂົ້າມາຮຽນຟຣີໄດ້ເນາະ. ຄັນວ່າບໍ່ໄດ້ສະໝັກຜ່ານ ກໍຈະໄດ້ຮຽນຜ່ານຄອດເນາະ ເກັບຄອດຄ່າຮຽນໃຫ້ເນາະ. ຄັນຜູ້ໃດສະໝັກກໍຈະສາມາດຮຽນຟຣີໄດ້ເນາະ. ປະມານນີ້ ກະມີແຕ່ວ່າໄປລອງສະໝັກເບິ່ງເນາະ ວ່າສະໝັກໄດ້ບໍ່ ຫຼືບໍ່ໄດ້ເນາະ. ກະຄັນວ່າບໍ່ໄດ້ກໍໃຫ້ອິນບັອກຫາເນາະ ດຽວຊິແນະນຳໃຫ້ອີກຄັ້ງໜຶ່ງ.